ມາແລ້ວພີ່ນ້ອງ ຂະຫຍັນຂັນແຂງເລີຍບາດນີ້ ເຮືອເຮົາແຕ່ລະລຳ ໂອ້ຍ ບໍ່ທຳມະດາ ຄູ່ຄີສູສີພີ່ນ້ອງ. ສັງເກດຕາມຫົວເຮືອນີ້ ທັງອັນເຈົ້າພໍ່ເຊສາວລອງຊິກິນມາຢູ່ຈັກໜ່ອຍ. ເອົາ ເບິ່ງກັນໄປ ເບິ່ງກັນໄປ ເອົາ. ເອົາ ຈັ່ງໃດກໍຖ້າທັງເຈົ້າພາບໄດ້ເດີ ຖ້າໄດ້ເດີ ຖ້າໄດ້ເດີ. ເຈົ້າພາບບໍ່ທັນເຂົາເລີຍ. ເອົາ ຕອນນີ້ ເຈົ້າພາບສີວ່າແນວໃດ? ເມື່ອຍແລ້ວ. ສີຂຽວກຳລັງ ຂຽວເບິດແລ້ວ. ກາຍໄປແລ້ວ ກາຍໄປແລ້ວ ກາຍແລ້ວ ບາດນີ້ເອົານຳໜ້າແລ້ວ ບາດນີ້ພີ່ນ້ອງ ນຳມາແລ້ວ ນຳມາແລ້ວ ຫຼາຍ ຫຼາຍແລ້ວ ຫຼາຍແລ້ວ ເອົາ ເອົາ ສີແດງກຳລັງ ຍັງອີກ 30 ແມັດສຸດທ້າຍເນາະ. ສີແດງນີ້ກຳລັງຕີຍື່ນຂຶ້ນມາ ເອົາ ຕີຍື່ນຂຶ້ນມາ ເອົາ ບາດນີ້ເອົາ ຄູ່ຄີສູສີກັນພີ່ນ້ອງ ເອົາ ບໍ່ເປັນຫຍັງ ເອົາ ເອົາ ສີແດງກຳລັງຕີຍື່ນຂຶ້ນມາ ເອົາ ສີແດງ ເອົາ ສີຂຽວກຳລັງຊິເຂົ້າເສັ້ນໄຊແລ້ວພີ່ນ້ອງເນາະ. ເອົາ ສີແດງ ເຂົ້າໄປແລ້ວ ເຂົ້າໄປແລ້ວເນາະພີ່ນ້ອງເນາະ. ເປັນຈັ່ງໃດ ເຫັນກັບຫູກັບຕາແລ້ວບາດນີ້ເນາະພີ່ນ້ອງເນາະ. ເສດຖະກິດເຂົ້າມາກ່ອນແລ້ວ. ເຈົ້າ. ເຮືອເຮົາອວຍລົງເນາະ ແນວໃດກັນໄປ. ເຈົ້າພາບກັບເຮົາຄືກັນພີ່ນ້ອງ ແຕ່ວ່າເຂົານຳຫຼັງ ກໍບໍ່ເປັນຫຍັງເນາະ. ເອົາ ອວຍແລ້ວເນາະ ເຮືອເຮົາກໍໄດ້ເນາະ ອວຍລົງເນາະ. ມຶງຍັງບໍ່ຢູ່ໃດ. ລຳທີສອງເນາະ ເຈົ້າພໍ່ເຊສາລອງ ພົບກັບເຈົ້າພໍ່ຊຽງສີສອງ. ເຮົາເຫັນແລ້ວເນາະພີ່ນ້ອງເນາະ. ເຮົາເຫັນນຳກັນ ລຸ້ນກັນວ່າຊັ້ນຊະ. ບັດນີ້ລຳທີສາມເນາະ ທີ່ກະກຽມແລ້ວເດີເນາະ ເຈົ້າພໍ່ຄູນເມືອງ ພົບກັບເຈົ້າພໍ່ຊຽງສີໜຶ່ງເນາະ. ຮອບສາມນີ້ເພິ່ນຊິປ່ອຍ ເອົາເຮືອມາທຽບກັນກ່ອນເນາະພີ່ນ້ອງເນາະ. ເຈົ້າ. ຖືວ່າ ຈະເກັບມາເທົ່າໃດ ເປັນລຳບໍ່ໄດ້ເນາະ ຂາດກັນເປັນລຳໜ້ອຍໜຶ່ງ. ເບິດແຮງ. ບໍ່ໄດ້ຂາດຫຼາຍພີ່ນ້ອງເນາະ ຂາດໜ້ອຍໜຶ່ງ ຂາດແຕ່ ສ່ວນລຳໜຶ່ງ ແຕ່ວ່າເຂົ້າເສັ້ນໄຊຄືກັນເດ້. ສະແດງວ່າຄູ່ຄີສູສີຄູ່ນີ້ ໂອ້ ບໍ່ທຳມະດາ. ແມ່ນບໍ່ຈັນພາຍ? ເຈົ້າ. ເຂົ້າເສັ້ນໄຊຄືກັນ. ເຂົ້າເສັ້ນໄຊຄືກັນພີ່ນ້ອງເນາະ. ແຕ່ວ່າເຂົາ ແລະຮອບທີສາມນີ້ກຳລັງກະກຽມ. ເອົາລົງເລີຍເດີ ອັນໂບເສດຖະກິດເຮົາເນາະ ເອົາເຮືອລົງໂລດເນາະ ລົງທ່າຢູ່ພຸ້ນ. ແວ່ເອົາເຄື່ອງດື່ມກ່ອນເພິ່ນວ່າ ສູ້ກຳລັງ. ເອົາ ບໍ່ເປັນຫຍັງ. ແລະທ່ານເຈົ້າພາບ ເຈົ້າພໍ່ຊຽງສີໜຶ່ງນີ້ ຊຸດສີເຫຼືອງນີ້ກຽມໂລດເດີ. ເຈົ້າ. ລົງຈຸດປ່ອຍ ລົງຈຸດປ່ອຍ. ພົບກັບເຈົ້າພໍ່ຄູນເມືອງ. ຄູ່ໄວ້ຊື່ໆ ຂາດແລ້ວ. ສາຍປົກຄອງເນາະ. ຄູ່ທີສາມ ອາຈານ ຄູ່ທີສາມ. ມີຈັກຄູ່ວະນີ້? ເຈົ້າພໍ່ຄູນເມືອງບໍ່? ແມ່ນ. ພົບກັບເຈົ້າພາບອີກເທື່ອໜຶ່ງອີກໃດ໋. ພົບກັບເຈົ້າພາບອີກເນາະ. ພົບກັບເຈົ້າພາບຊຸດສີເຫຼືອງໆ ບັດນີ້. ເຈົ້າ ເຈົ້າພາບມາສອງທີມໃນມື້ນີ້ເນາະ. ແມ່ນ. ແນວນັ້ນລະບໍ່ ບ້ານເຈົ້າພາບຈັ່ງໃດກໍໄດ້. ແຕ່ວ່າຊຸດເສື້ອສີແດງນີ້ ຊຸດສຳຮອງເດ້ຈານພາຍເອີຍ. ເຈົ້າ. ເສື້ອເຫຼືອງໆ ນີ້ ໂອ້ຍ ຖືວ່າຕົວເຕັງໂລດໃດ໋. ນັ້ນ ເຫັນບໍ່? ເອົາ ອີຫຍັງກະຢ່າ. ໂອ້ຍ ເອົາ ຈັ່ງໃດກະໄດ້ເຈົ້າພາບເຮົາ ບາງເທື່ອມື້ນີ້ຊິບໍ່ຍໍໄດ໋ ເພິ່ນວ່າມື້ນີ້ ສຳລັບເຂົາເນາະ ແຕ່ວ່າມື້ອື່ນບາງເທື່ອຢູ່. ເອົາເຮືອເຮົາເນາະ ລົງໄປເດີ ບາດນີ້ເດີ ລົງຈຸດປ່ອຍ ແນວໃດກະໄດ້ ຖ້າແທ້ເຮົາບໍ່ລົງໄປນີ້ ຖືວ່າທາງນັ້ນບໍ່ປ່ອຍຂຶ້ນມາແນ່ເນາະ. ກະບໍ່ເປັນຫຍັງເນາະ ປີນີ້ປີທຳອິດພີ່ນ້ອງເນາະ ທີ່ມີການແຂ່ງຂັນເຮືອພາຍ ເຮືອຊ່ວງສະດອກເນາະ. ເປັນບົດຮຽນ ແລະ ຊອກປະສົບການໃນເທື່ອນີ້ເນາະ ໄປໃຊ້ໃນເທື່ອໜ້າວ່າຊັ້ນຊະເນາະ. ແມ່ນ ເປັນບົດຮຽນ. ກະ ເຈົ້າ ລົງໄປແລ້ວບາດນີ້ເນາະ. ກໍພາຍເປັນ ໜ້າວ່າຈະໄປງ່າຍຊະເນາະ ຄົນພາຍເປັນ. ເອົາ ຍັງມີສີເຫຼືອງບໍ່? ສີເຫຼືອງບໍ່ ຫຼືສີແດງ? ເຮົາລົງໄປຍັງ ສີຂຽວຄືເກົ່າເນາະ. ຍັງວ່າມືຖິ້ມຕະບຶດຕະບຶດ. ແມ່ນຫຍັງກໍ ເຈົ້າພາບນີ້ສີສົ້ມບໍ່? ແມ່ນ ສີເຫຼືອງ. ໂອ້ຍ ສີສົ້ມແນວໃດອີກລະເນາະ? ບໍ່ ອັນລົງໄປກີ້ນີ້ບໍ່? ແມ່ນ. ໂອ້ ເອົາ ເອົາ. ສີສົ້ມ. ກະຈັ່ງໃດກະເຈົ້າພໍ່ເຊສາວລອງນີ້ເນາະ ລົງໄປທາງພຸ້ນລະເດີ ທາງຈຸດປ່ອຍພຸ້ນເດີເນາະ. ຢ້ານຈຸດປ່ອຍເຮົາຊ້າເນາະ ເວລາມັນຊິທ່ຽງກ່ອນເນາະ. ມັນຊິທ່ຽງກ່ອນເວລາວ່າຊັ້ນຊະເນາະ. ໂອ້ຍ ເວລາຊ່ວງເຮົາຍັງບໍ່ເບິດ ມັນຊິເບິດເວລາທ່ຽງກ່ອນ. ຍັງໄປສົ່ງສະບຽງອາຫານຢູ່ ເພາະວ່າທາງຂ້າງເບື້ອງນັ້ນບໍ່ມີບ່ອນຊື້ອາຫານເພິ່ນວ່າເນາະ. ຫຼືວ່າຊື້ນ້ຳຊື້ໃນນີ້ແຫຼະເນາະ. ຍ່າງຂ້າມມາກໍໄດ້ເດີພີ່ນ້ອງເດີ ນ້ຳບໍ່ພຽງແອວດອກ. ຮະ? ເຈົ້າ ເຈົ້າ ເຮືອອັນເຈົ້າພໍ່ຫຍັງກໍ ເຈົ້າພໍ່ເຊສາລະລອງເນາະ. ລົງດ່ວນ ລົງດ່ວນເນາະ ຕອນນີ້ເນາະ. ເອົາການໃຫ້ນ້ຳມາໃນ ຫຼືວ່າເຄື່ອງດື່ມ ຫຼືວ່າຫຍັງຕ່າງໆເນາະ ຢາກໃຫ້ເວລາປ່ອຍເຮືອຂຶ້ນມາແລ້ວ ເສັ້ນໄຊແລ້ວ ໃຫ້ລົງໄປ ເອົາລົງໄປໃຫ້ຢູ່ພຸ້ນເນາະທ່ານເນາະ. ເຈົ້າ ແຕ່ລະທີມເດີ ເປັນສະປອນຊອກສະປອນເຊີ ຫຼືວ່າແນວໃດກໍຕາມເນາະ ຢາກໃຫ້ເອົາລົງໄປປະຢູ່ພຸ້ນເນາະ ເພາະວ່າເຮັດແຂ່ງແລ້ວ ຖືວ່າເຮືອເອົານຳລົງພຸ້ນແລ້ວໃຫ້ຢູ່ພຸ້ນເນາະທ່ານເນາະ ເດີ. ຜູ້ເຮັດເປັນຕາດ່າຍ ແປັບ ແປັບ ບໍ່ໃຫ້ທ່າກໍທ່າໄດ້ແລ້ວ. ສະຫຼັບຊິພາຍ ສະຫຼັບໄປພາຍ ພາຍຫຼິ້ນເຊີ. ອາໂລ ໂອ້ຍ ຄິດວ່າມັນແດດຊະດອກ. ຍຶບອອກມາທຳອິດ ຮອດປ້ອມ ເອົາ ພາຍດຶງມາຮອດ ເຮືອເຮົາກຳລັງລົງໄປເນາະພີ່ນ້ອງເນາະ. ໃຈເຢັນໆ ຈັກໜ່ອຍປ່ອຍຂຶ້ນມາເນາະ. ຈະໄດ້ເຈີທຸກລຳຢູ່ດອກ ມັນຊິພໍ້ຢູ່ດອກ. ລຳກໍກິນຂາດແລ້ວເນາະ. ບໍ່ ເຈີທຸກລຳ ເຂົາກໍມີສິດກິນຫຼາຍ ໜຶ່ງມາລູກຫຼິ້ນເຂົາຫຼາຍ ເວົ້າເລື່ອງເຮືອ ເຂົາຮຽນມາໄດ້ເບິດຄົບເນາະ. ສີພາຍເຈົ້າ ມັນກຽມໂຕ ຫາກໍເກັບກັນໃສ່ ຄັນວ່າເອົາເບິ່ງ ເອົາໃນບ້ານນີ້ເບິ່ງ ເອົາສົມມຸດເສດຖະກິດ ເອົາໃນບ້ານຄືກັນ ແຕ່ກໍຫຍຸ້ງຄືກັນແຫຼະເຂົາ ເຮືອພັດໄປຢູ່ແລ້ວ ເຮືອ ເຮືອໃຜກໍໄປຄືກັນ ກາງແຕ່ພາຍບໍ່ເຂົ້າກັນ. ສີພາຍຈະເກັບມາແຕ່ໃສ ມັນຊິເຂົ້າ ໄປພາຍເຮືອກຸດຮີນັ້ນກໍຫຍຸ້ງຄືກັນນັ້ນແຫຼະ. ໜັກ ມັນອຶເນາະ. ສອງ ສາມ ເທັສ ເທັສ ໜຶ່ງ ໜຶ່ງ ສອງ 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 ສາມ. ອັນນີ້ເຮືອເຮັດເອງນີ້ ໂອ້ຍ ໜັກ ບໍ່ໜັກ. ອາໂລ ເຮືອເປັນເຮືອເຮັດປີນີ້ ສອງ ສອງ ເຫັນບໍ່ ກະຕຸຍກະຕຸຍນຳຫຼັງ. ກຳລັງລອງເຄື່ອງພີ່ນ້ອງ. ເຮືອລຳນ້ອຍໆ ຂອງດີຂະໜາດ ເວົ້າດົນເຕີບແລ້ວ ໄດ້ ໄມ້ມັນຫຼາຍອັນ. ເຈົ້າ ເຮືອນ້ອຍຮະ ມີແຕ່ຜູ້ຢາກກຳກໍເລີຍຍາດກັນກຳ ກໍຮ້ອນໆ ຄົນອອກ ເລີຍສຽບໄມ້ອີກເທື່ອໜຶ່ງ. ຮອດ 12 ກໍຢ່າ ໃສ່ 11 ໃສ່ 10 ກໍໄດ້ ເຮືອໄປ. ເຈົ້າເນາະ ລະວັນທີ 1 ນີ້ເພິ່ນວ່າມີຂັນເດີພີ່ນ້ອງເດີ ໃນການແຂ່ງເຮືອ ແບບເຮົາຕີງໜ້ອຍໜຶ່ງແລ້ວມັນຄິດເລີຍນະ. ພ້ອມກັບ ຕີງໜ້ອຍໜຶ່ງແລ້ວມັນຫງາຍເລີຍ ທ້ອງມັນໝຸ່ນເລີຍ. ຈາກນາຍບ້ານເພິ່ນວ່າເນາະ ຂັນນາຍບ້ານ. ເອົາ ລອງທີ 3 ທີ່ລະກະກຽມຂຶ້ນມານີ້ ຊິເປັນທາງອັນເຈົ້າພໍ່ຊຽງສີໜຶ່ງເນາະ ເຈົ້າພາບໃສ່ເສື້ອສີເຫຼືອງເນາະ ຢູ່ລ່ອງນ້ຳເບື້ອງຊ້າຍ. ເຈົ້າພາບໄປເລີຍ. ເຈົ້າ ກັບເຈົ້າພໍ່ຄູເມືອງນີ້ ຊິເປັນທາງອັນເສື້ອສີຟ້າເນາະ ຢູ່ລ່ອງນ້ຳເບື້ອງຂວາ. ຖືວ່າສາຍປົກຄອງເມືອງນີ້ແຫຼະເນາະ. ເຈົ້າ ຈັ່ງໃດກໍລໍລຸ້ນ ລໍເຊຍ ລໍຕິດຕາມນຳກັນ. ປັດຈຸບັນນີ້ກຳລັງທຽບເນາະ ກຳລັງທຽບເຮືອກັນຢູ່ເນາະ ພີ່ນ້ອງເນາະ. ແຕ່ວ່າທາງເຈົ້າພໍ່ຊຽງສີ ທີມ 2 ນີ້ເຂົ້າເສັ້ນໄຊໄປແລ້ວເນາະ ແຕ່ວ່າເຂົາອັນດັບ 2. ເຈົ້າ ບັດນີ້ເຈົ້າພໍ່ຊຽງສີ ເຈົ້າພໍ່ຊຽງສີໜຶ່ງເນາະ ກໍເປັນເຈົ້າພາບອີກບໍ່? ແມ່ນ ເຈົ້າພາບຄືກັນ. ເຈົ້າ ວ່າຊິເຂົ້າອັນດັບ 1 ອັນດັບ 2. ເອົາ ກຽມປ່ອຍແລ້ວບາດນີ້ເນາະ ພີ່ນ້ອງ. ຜູ້ໃດຢູ່ຮົ່ມບໍ່ເຫັນເນາະ ມັນບັງແດ່ຈັກໜ່ອຍກໍຍ່າງອອກແດດໂລດ ພີ່ນ້ອງເອີຍ ບໍ່ເປັນຫຍັງເນາະ. ໃສ່ໝວກ ໃສ່ ກັ້ງກັນຈ້ອງແດ່ເດີ ພີ່ນ້ອງເດີ. ໂອ້ຍ ໂດຍສະເພາະກັບລູກໆຫຼານໆເຮົາເນາະ ມັນຮ້ອນກໍໂຕນນ້ຳໂລດ ຂາວຢູ່ຕາມແຄມນ້ຳພຸ້ນວ່າ. ໂອ້ ເສື້ອຂາວນີ້ນັກຮຽນບໍ່ເນາະ? ເຈົ້າ ເຈົ້າ. ບໍ່ແມ່ນ ມ.52 ບໍ່? ຮະ? ວິຊາຂ້ອຍກໍວັນນີ້ ອັນມື້ປ່ອຍເຮືອເຮັດເດ້ ສະນັ້ນບໍ່ໃຫ້ໂຕນຫ້ອງກໍບໍ່ໄດ້ ນັກຮຽນກໍໄດ້. ໂອ້ຍ ອາຈານກໍຄາປາກເຮືອ. ເຈົ້າ ເຈົ້າ ເອົາ ເລີ່ມແລ້ວບາດນີ້ພີ່ນ້ອງ. ເນາະ ກຳລັງຊິປ່ອຍ ວ່າຊັ້ນດອກ. ໂອ້ຍ ຜູ້ລາງຄົນກໍໄດ້ຊຸກກັນອອກ ຢ່າບັງກູ ເພິ່ນວ່າ. ຢ່າບັງກູ. ເຈົ້າ. ເອົາ ເລີ່ມແລ້ວບາດນີ້ເນາະ ພີ່ນ້ອງເນາະ ເລີ່ມແລ້ວ. ກຳມະການເຮົາກຳລັງປ່ອຍກັນຂຶ້ນມາບາດນີ້. ເອົານ້ອງນ້ອຍນັກຮຽນເຮົາ ໂອ້ຍ ຢືນແຄມຝັ່ງ. ເອົາ ຊົມເຮືອເນາະ ພີ່ນ້ອງເນາະ. ການແຂ່ງຂັນເຮົາກຳລັງຊິເລີ່ມຂຶ້ນມາອີກແລ້ວເນາະ ຮອບທີສາມ ວ່າຊັ້ນສາເນາະ ຄູ່ທີສາມ ບໍ່ແມ່ນຮອບທີສາມ ສຳລັບຄູ່ທີສາມເນາະ. ຄູ່ທີໜຶ່ງ ທີສອງ ເຮົາເຫັນແລ້ວເນາະ ແລະ ຄູ່ທີສາມບາດນີ້. ກຳລັງວອມ ເພິ່ນວ່າ. ເຮືອນີ້ກິນກັນນີ້ສູສີ ກິນກັນບໍ່ຫຼາຍດອກ ປະມານ ຄູ່ທີສາມ ເວລານາທີກໍໃກ້ ຍາມບໍ່ຈໍຈັນກັນເຂົ້າມາແລ້ວພີ່ນ້ອງ ກຳລັງຊິປ່ອຍພີ່ນ້ອງເອີຍ. ເອົ້າ ຕັ້ງຈິດຕັ້ງໃຈລໍເນາະ ເບິ່ງນຳກັນນັ້ນແຫຼະ ວ່າຜູ້ໃດຊິເຂົ້າເສັ້ນໄຊ ຜູ້ໃດຊິເຂົ້ານຳຫຼັງ ຜູ້ໃດຊິເຂົ້າກ່ອນ ຊັ້ນດອກເນາະ. ຖືວ່າທັງອັນເສື້ອເຫຼືອງ ທັງທີມເຈົ້າພາບເຮົານີ້ຢູ່ລ່ອງຊ້າຍຂອງນ້ຳອີກແລ້ວເນາະ. ເຈົ້າພາບໜຶ່ງນີ້ຢູ່ລ່ອງຊ້າຍ ເຈົ້າພາບທີສອງກໍຢູ່ລ່ອງຊ້າຍຄືກັນເນາະ. 12 ນາທີແລ້ວ ຫຼືວ່າແນວໃດ? ປ່ຽນລ່ອງບໍ່? ຍົກສະຫຼາກຖືກ ໄດ້ປ່ຽນລ່ອງ. ອໍ ເຈົ້າ ເຈົ້າ ເຈົ້າ. ໄດ້ປ່ຽນລ່ອງນ້ຳພີ່ນ້ອງເອີຍ. ລ່ອງຂວານີ້ໄດ້ປຽບວ່າມັນມີຮົ່ມໃດ໋ອາຈານເອີຍ. ເຈົ້າ. ມັນມີຮົ່ມ ມັນຮ້ອນ ຮ້ອນແລ້ວມັນເຢັນ ແລ້ວມີແຮງຮຶດວ່າຊັ້ນ. ບໍ່? ແມ່ນ ລ່ອງຊ້າຍນີ້ມັນແດດນີ້ ພາຍຍັງໄດ້ກໍເມື່ອຍເຂົ້າ ເມື່ອຍເຂົ້າວ່າຊັ້ນ. ຕາມລ່ອງວ່າ ໂອ້ ກໍເລີຍ ຂ້ອຍເລີຍແພ້ ຍ້ອນເມື່ອຍ ເມື່ອຍແດດ. ໂອ້ຍ ບໍ່ເປັນຫຍັງ. ຮະ? ແຕ່ວ່າຕອນແລງໆນີ້ ເປັນແນວໃດ? ຮົ່ມໝົດສອງທາງ. ໂອ້. ແຕ່ວ່າຜູ້ເວົ້ານີ້ກໍເວົ້າຢູ່ໃນຮົ່ມເນາະ ກໍຍັງໄຄແດ່ໜ້ອຍໜຶ່ງຢູ່. ເຈົ້າ ທີ່ເຮືອເຮົາກຳລັງທຽບກັນເນາະ ເນາະ ພີ່ນ້ອງເນາະ ແລ້ວກໍປ່ຽນລ່ອງນ້ຳ ຕອນນີ້ຢູ່ລ່ອງຊ້າຍລ່ອງຂວາ ຢູ່ຂ້າງ ເອົາ ລ່ອງທີສາມເນາະ ກະກຽມກັນແລ້ວ. ຊິເປັນທາງເຈົ້າພໍ່ຄົນເມືອງນີ້ ຢູ່ຂວາມືນີ້ເນາະ ພີ່ນ້ອງເນາະ ຢູ່ຂວາມືນີ້ແມ່ນຫ້ອງວ່າການປົກຄອງເມືອງ ພີ່ນ້ອງເນາະ. ຮະ? ເຈົ້າພໍ່ຄົນເມືອງນີ້ຢູ່ລ່ອງນ້ຳເບື້ອງຊ້າຍ. ໂອ້ຍ ເວົ້າຜິດອີກແລ້ວ. ວັນນີ້ລ່ອງຂວານີ້ເຈົ້າພໍ່ຊຽງສີເນາະ ເຈົ້າພາບໃສ່ເສື້ອສີເຫຼືອງເນາະ ເພິ່ນກຳລັງກະກຽມເປີດຂຶ້ນມາຢູ່ເນາະ. ຢູ່ຂວາຊັ້ນດອກເນາະ ປ່ຽນແລ້ວເນາະ. ໂອ້ຍ ຍັງເວົ້າອັນເກົ່າຢູ່. ອັນລະຂ້ອຍບອກວ່າຖືກ້ອງຈຸລະທັດມາ. ພໍ່ຊຽງສີຢູ່ເບື້ອງຂວາພີ່ນ້ອງ ເຈົ້າພໍ່ຄົນເມືອງຢູ່ເບື້ອງຊ້າຍ ພີ່ນ້ອງຢູ່ຊ້າຍມື. ຂ້ອຍປິ່ນໜ້າລົງໃຕ້ ຂ້ອຍກໍວ່າເບື້ອງຂວາແລ້ວເນາະ ພີ່ນ້ອງເນາະ. ເອົາ ຕຽມຊິປ່ອຍເຮືອແລ້ວພີ່ນ້ອງເອີຍ ຕຽມແລ້ວ ຕຽມແລ້ວ. ເຈົ້າ ເຈົ້າ. ເຈົ້າພາບເຮົາກະທຽບກັນໄດ້ແລ້ວພີ່ນ້ອງເນາະ ບາດນີ້ເນາະ ກຳລັງຊິປ່ອຍເນາະ ພີ່ນ້ອງເນາະ ອົດໃຈລໍໜ້ອຍໜຶ່ງເນາະ. ເອົາ ບາດນີ້ປ່ອຍມາແລ້ວພີ່ນ້ອງ ປ່ອຍມາແລ້ວ. ເອົາ ສູສີ ສູສີ ພີ່ນ້ອງ ປ່ອຍມາຍັງບໍ່ຮູ້ວ່າໃຜເປັນໃຜ ພີ່ນ້ອງເອີຍ. ຕອນນີ້ຜູ້ຂ້າບອກບໍ່ຖືກ ເວົ້າບໍ່ອອກ ພີ່ນ້ອງ. ນ້ຳຢູ່ເທິງ ແນ່ ໄມ້ກະຕັດມັນແນ່ພີ່ນ້ອງ. ໂອ້ຍເນາະ ມາແລ້ວ ມາແລ້ວ ເອົາ ບາດນີ້ ຕີຂຶ້ນມາພີ່ນ້ອງ ຕີຂຶ້ນມາພີ່ນ້ອງ ສູສີ ສູສີ ພີ່ນ້ອງ ເອົາໜີຂຶ້ນມາ ໜີຂຶ້ນມາ ເຈົ້າພໍ່ຊຽງສີ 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 ໜີ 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 ໜີຂຶ້ນມາ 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 ສູສີ ສູສີ ບໍ່ຖ້າ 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 ບໍ່ຖ້າ. ເອົາ ເອົາ ໃຜເປັນໃຜບາດນີ້ເນາະ ພີ່ນ້ອງເນາະ. ເອົາ ສູສີ ເອົາ ໄມ້ກະໝົດແລ້ວພີ່ນ້ອງ ໄມ້ກະໝົດ ຄູ່ຄີສູສີພີ່ນ້ອງ ເອົາ ໜີຂຶ້ນມາ ໜີຂຶ້ນມາ ເອົາ ໜີ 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 ເອົາ ເຈົ້າພໍ່ຂຶ້ນເມືອ ເຈົ້າພໍ່ຂຶ້ນເມືອ ຈີ້ ຈີ້ເຂົ້າມາ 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 ເອົາ ເຈົ້າພໍ່ຊຽງສີ ເຈົ້າພໍ່ຊຽງສີນຳໜ້າມາໜ້ອຍໜຶ່ງ ເຈົ້າພໍ່ຊຽງສີທັງເຈົ້າພາບນຳໜ້າມາໜ້ອຍໜຶ່ງ ເສື້ອສີເຫຼືອງ ເຈົ້າທ້າຍວ່າແນວໃດ ເຈົ້າທ້າຍວ່າແນວໃດ ເຈົ້າສາຍປົກຄອງວ່າແນວໃດ ສາຍປົກຄອງວ່າແນວໃດເນາະ ເຈົ້າພໍ່ຄົນເມືອງ ເຈົ້າພໍ່ຄົນເມືອງວ່າແນວໃດ ທີ່ເຮົາຕິດຕໍ່ມາເນາະ ເອົາ ເຈົ້າພໍ່ຊຽງສີໜີ ໜີ ເຈົ້າພໍ່ຊຽງສີໜີເຂົ້າມາ ໜີເຂົ້າມາ ໜີເຂົ້າມາ ເຈົ້າພໍ່ຄົນເມືອງ ຈີ້ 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 ຈີ້ເຂົ້າມາ ເຈົ້າພໍ່ຄົນເມືອງ ຈີ້ເຂົ້າມາ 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 ຖ້າແດ່ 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 ຖ້າຢູ່ເສັ້ນໄຊ ຖ້າຂ້ອຍແດ່ ຊິຖ້າຢູ່ເສັ້ນໄຊ ຖ້າຂ້ອຍແດ່. ເອົາແລ້ວ ເອົາແລ້ວ ພີ່ນ້ອງເຮົາເນາະ ຖືວ່າເບິ່ງໃນຫູດູໃນຕາ ເອົາແລ້ວກໍໄດ້ເນາະ ເຫັນນຳກັນສອງຄົນ ພີ່ນ້ອງເອີຍ ກໍຖ່າຍຊະ ຖ່າຍຊະ ດີເຈມາຄັດໃນເລື່ອງ ເຂົາໄພວ່າ ຖືວ່າເຈົ້າພໍ່ຄົນເມືອງກັບເຈົ້າພໍ່ຊຽງສີໜຶ່ງ ທັງເຈົ້າພາບເສື້ອສີເຫຼືອງເນາະ ເຫັນນຳກັນວ່າເຈົ້າພໍ່ຊຽງສີອິນຊີລ່ອງໄວທີໜຶ່ງເນາະ ເຈົ້າພາບເອົາຊະນະໄວ້ໄດ້ໃນລ່ອງນີ້. ຈັ່ງໃດກໍທັງທີມ ທັງເຈົ້າພາບເພິ່ນເດີ ຂ້ອຍວ່າແລ້ວທັງຈານພາຍເອີຍ ບໍ່ ເດີ ແພ້ປຽບ ນັ່ງເລິກໂພດ ນັ່ງເລິກໂພດ ແມ່ນໆ ເຂົາບໍ່ມີລູກຫຼິ້ນ ເຈົ້າເຫັນບໍ່ ສີແດງອັນທີມຮອງວ່າຊັ້ນເດ້ ລູກໄວ້ເຂົາບໍ່ມີໃດ ຍັງເປັນທີມຮອງຢູ່ບໍ່? ມີແຫຼະ ຈັກໜ້ອຍເຈົ້າພໍ່ທີມຮອງກໍເຈົ້າຊິໜາວ ຢ້ານວ່າສອງເຕັງຊະດອກເນາະ. ບັດນີ້ແມ່ນນັກກິລາເຮົາເນາະ ເຊີນ ເຊີນ ລົງທຽບທ່າເລີຍເດີ ລົງທຽບຈຸດປ່ອຍພຸ້ນເນາະ ລົງທຽບຢູ່ທ່າປ່ອຍພຸ້ນແຫຼະ. ອັນນ້ຳດື່ມເຮົານີ້ກະໄປໄວ້ຢູ່ພຸ້ນເບິດເດີພີ່ນ້ອງເດີ. ໜຶ່ງມາກະເພື່ອຄວາມຈົບຄວາມງາມພີ່ນ້ອງເນາະ ສອງມາກະເພື່ອໃຫ້ ວ່າແລ້ວກະໃຫ້ໜ້ານ້ຳເຮົາ ກະພວກແຂ່ງມາກ່ອນເດ້. ເຈົ້າ ທາງສາຍປົກຄອງເຮົາກະກຽມທັງລົງທັງພຸ້ນເດີ ທັງອັນຈຸດປ່ອຍພຸ້ນລະເນາະ. ຈັ່ງທັງອັນ ເຈົ້າແມ່ຄົນເມືອງ ເຈົ້າແມ່ຄົນເມືອງເອີຍ ເຈົ້າພໍ່ຄົນເມືອງບໍ່? ເຈົ້າພໍ່ເດ້. ຮະ? ເຈົ້າພໍ່ກັບເຈົ້າແມ່ມັນຢາກຫຼົງໄປ ເຈົ້າພໍ່ ເຈົ້າມາເຈົ້າພໍ່ ເຈົ້າພໍ່ຄົນເມືອງ ເຈົ້າພໍ່ຄົນເມືອງ ເອົາເຮືອລົງເດີ ຢືນເອົາ ຖ້າບໍ່ເອົາເຮືອລົງບໍ່ໄດ້ປ່ອຍເດ້ເນາະ. ເພາະວ່າຍັງຮອບໜຶ່ງເດີ ຍັງຮອບໜຶ່ງເນາະ. ເຮີ້ຍ ຂຶ້ນແລ້ວເດ້ບາດນີ້ ເຫັນບໍ່ເຈົ້າ? ແກ່ຂຶ້ນແລ້ວເດ້ ເບິ່ງຕິເຂົາວ່າ ກຳລັງເຂົາບໍ່ຕ້ອງຫ່ວງ ນ້ຳຖ້າຊິຕ້ອງຜ່າ ຖືກມັນ ຖືກມັນຄັນນີ້ ສະແດງວ່າ ກັບເສື້ອແດງ ຜູ້ໃດສອງເທື່ອລະ ຈັກໜ້ອຍຄູ່ນີ້ກັບຄູ່ນັ້ນຊິໃສ່ກັນ ເຈົ້າ ຖືກກັນເບິດຄູ່ເຮືອ. ເຈົ້າ ເຈົ້າ ເຂົານັ່ງເຮືອ ມັນໜັກອີ່ຫຼີເຮືອ ເຂົານັ່ງ ນັ່ງຢູ່ລຸ່ມ. ແລ້ວຮອບທີສີ່ບາດນີ້ເນາະ ພີ່ນ້ອງເນາະ ຮອບ ຄູ່ທີສີ່ ຄູ່ທີສີ່ ເຈົ້າພໍ່ພູໂຮງໜຶ່ງ ແມ່ນຫ້ອງການຖະແຫຼງຂ່າວວັດທະນະທຳເມືອງເນາະ ພົບກັບເຈົ້າພໍ່ເຊສາລາລອງໃຫຍ່ເນາະ ເຊສາລາລອງນີ້ຊິເປັນທາງເສດຖະກິດ ເສື້ອສີຂຽວອ່ອນ ລູກໄວ້ເຂົາບໍ່ມີ ເນາະ ຂຽນໄວ້ເດີ ທາງອາຈານຜູ້ປ່ອຍເຮືອເດີເນາະ. ເຈົ້າພໍ່ພູໂຮງນີ້ຫ້ອງການຖະແຫຼງຂ່າວເນາະ ເຈົ້າພໍ່ພູໂຮງໜຶ່ງ ແລ້ວສຳລັບເຈົ້າພໍ່ເຊສາລາລອງນີ້ເຂດເສດຖະກິດເມືອງເນາະ. ເຈົ້າ ມີແຕ່ກະກຽມມາໂລດໃດເນາະ ດີເຈເດ້ ກັບເສື້ອຂຽວ ເຈົ້າພໍ່ພູໂຮງໜຶ່ງ ເຈີຢູ່ດອກ ແມ່ນ ເດ້ເຂົາ ຖະແຫຼງຂ່າວວັດທະນະທຳເມືອງ ດີເຈ ຂ້າງນີ້ ບໍ່ວັດທະນະທຳວ່າຊັ້ນຊະເນາະ. ເຈົ້າ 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 ພວກກັນເດ້ ພວກເສື້ອຂຽວລູກຫຼິ້ນຫຼາຍໆ ລອງເບິ່ງ ມາຫຼິ້ນໃສ່ກັນເບິ່ງ ພວກຫຼິ້ນອັນທ່າເຂົາເດ້ນີ້ ເດ້ ພວກແປັດໆໆໆ ເດ້ ເຈີກັນ. ເຈົ້າ ຕອນນີ້ນີ້ ເຮືອເຮົາກຳລັງທຽບເນາະ ກຳລັງທຽບທ່າເນາະ ພີ່ນ້ອງເນາະ ຫຼືວ່າເຂົ້າສູ່ຈຸດປ່ອຍເນາະ. ກຳລັງຊິມາອີກແລ້ວ ຮອບທີສີ່ເນາະ ບໍ່ແມ່ນຮອບທີສີ່ຊະດອກເນາະ ຄູ່ທີສີ່ເນາະ ຄູ່ທີສີ່ມາແລ້ວບາດນີ້. ກະກຽມເຂົ້າທຽບ ເຂົ້າທຽບເພື່ອທຽບຈຸດປ່ອຍເນາະ ພີ່ນ້ອງເນາະ. ສຳລັບໃນຄູ່ນີ້ເນາະ ຄິດວ່າຄືຊິຄູ່ຄີສູສີກັນຢູ່ເນາະ ພີ່ນ້ອງເນາະ. ເຈົ້າພໍ່ພູໂຮງ ເຈົ້າພໍ່ພູໂຮງໜຶ່ງນີ້ຢູ່ ທີ່ເຫັນຢູ່ລ້ອງຊ້າຍ ເສື້ອສີເຫຼືອງໆເນາະ. ບັດນີ້ເຈົ້າພໍ່ເຊສາລະລອງນີ້ ຖືວ່າເສດຖະກິດນີ້ຢູ່ເບື້ອງຂວາ ເສື້ອສີຂຽວອ່ອນ. ເຈົ້າ. ລໍລຸ້ນ ລໍຊົມ ລໍຕິດຕາມນຳກັນເນາະ. ຖືວ່າຢູ່ຈຸດເກົ່າ ຖືວ່າຊິເປັນຄູ່ນີ້ ຄູ່ເອກກໍວ່າໄດ້ເດີ ຈັງຈັນເອີຍ. ເຈົ້າ. ມີແຕ່ເຈົ້າພໍ່ກັບເຈົ້າພໍ່ມື້ນີ້ເຈີກັນເນາະ. ແຕ່ວ່າເຈົ້າພໍ່ກັບເຈົ້າພໍ່ນີ້ກອດຄໍມານຳກັນເດີ ບໍ່ໃຫ້ຖິ້ມກັນເດີ. ບໍ່ໃຫ້ຖິ້ມກັນຫ່າງຫຼາຍວ່າຊັ້ນເນາະ. ເພາະວ່າເຊເຮົານີ້ເຊນ້ຳນ້ອຍ ແລ້ວກໍເປັນນ້ຳນິ່ງອີກ ນ້ຳນິ່ງອີກໄດ໋. ເຈົ້າ. ເຈົ້າຜິດຍອມ. ປີໜ້ານີ້ເພິ່ນຊິວ່າຊິລອງລົງຕາມມັນສາຍນ້ຳໄຫຼ ລອງເບິ່ງ ຊິປ່ອຍນ້ຳ ແລ້ວກະຊ່ວງ ຄັນມາກໍບໍ່ໃຫ້ມາຜູ້ດຽວ. ມາແນວໃດຊັ້ນ? ມານຳກັນລະບໍ? ເຈົ້າພໍ່ກັບເຈົ້າພໍ່. ແຕ່ວ່າຂາດແມ່ມື້ນີ້ ເນາະ. ດຽວນີ້ນີ້ ເຮືອເຮົາກຳລັງທຽບເນາະ ເຂົ້າທຽບຈຸດປ່ອຍແລ້ວພີ່ນ້ອງເອີຍເນາະ. ດຽວນີ້ກຳມະການເພິ່ນກຳລັງເລີ່ມຈະປ່ອຍແລ້ວເນາະ. ກະຈັ່ງໃດມື້ອື່ນກະຍັງມີອີກເດີເນາະ ຮອບຮອງຊະນະເລີດກັບຮອບຊະນະເລີດວ່າຊັ້ນເນາະ. ມື້ອື່ນເປັນມື້ຊິງທີໜຶ່ງ ເອົາວ່າໄດ້ເນາະ ເປັນມື້ໂຮມ ແລ້ວກະມື້ງານກອງບຸນໂລດໃດມື້ອື່ນເນາະ. ເຈົ້າ. ກະຊິໄດ້ພົບກັບທາງທີມງານມາແຕ່ສາລະວັນ ຜູ້ໃດມາເສບມາງານໃຫ້ທາງນີ້ກະໄດ້. ອັນມື້ແລງ ແລງມື້ອື່ນເນາະ. ມື້ແລງນີ້ທາງເຮົາງານທັນເອງ. ເຈົ້າ ເຈົ້າ. ຈັ່ງໃດກະມາລຸ້ນມາທ່ຽວມາເຊຍກັນເນາະພີ່ນ້ອງເນາະ. ຢູ່ທາງບ້ານທາງເຮືອນທາງຊານກະໄດ້ ບໍ່ທັນໄດ້ເຫັນການແຂ່ງຂັນເຮືອພາຍ ເຮືອຊ່ວງສະດວກເນາະ. ຕອນນີ້ກະລົງມາເດີພີ່ນ້ອງເດີ. ແຕ່ວ່າການມາກະລະມັດລະວັງແດ່ເນາະ ເຮືອນຊານບ້ານຊ່ອງ. ຈັກໜ່ອຍພັດເອົານັ້ນໄປເອົານີ້ໄປ ໂອ້ຍ ຫຍຸ້ງຍາກອີກແລ້ວເນາະ. ຕ້ອງມັດມ້ຽນດີໆ ເຮືອນຊານບ້ານຊ່ອງ ເບິ່ງຟືນເບິ່ງໄຟນຳເນາະພີ່ນ້ອງເນາະ. ຍັງປ່ຽນກັນນີ້ແຫຼະ. ຕອນນີ້ປ່ຽນລ່ອງນ້ຳແລ້ວພີ່ນ້ອງເອີຍ. ເຈົ້າພໍ່ພູໂຮງນີ້ອາດຈະໄປຢູ່ຂວາມືພີ່ນ້ອງ ແລ້ວເຈົ້າພໍ່ເຊລະລອງນີ້ມາຢູ່ຊ້າຍມື. ລ່ອງນ້ຳ ໄປຢູ່ລ່ອງນີ້ອີກ ລ່ອງໄດ້ຄືເກົ່າເນາະ. ເຈົ້າ ຕອນນີ້ກຳລັງປ່ຽນເນາະ ປ່ຽນລ່ອງນ້ຳອີກເນາະພີ່ນ້ອງເນາະ. ຢູ່ຈຸດປ່ອຍເຮົານີ້ ອ້າວ ປ່ຽນລ່ອງນ້ຳແລ້ວເນາະພີ່ນ້ອງເນາະ. ເພາະວ່າລ່ອງທຳອິດນີ້ເສດຖະກິດເພິ່ນຢູ່ແລ້ວ ລ່ອງຂວາ. ເຈົ້າ. ເນາະ ພໍດີລ່ອງທີສອງຂອງເພິ່ນລົງພາຍນັ້ນຕ້ອງເປັນລ່ອງຊ້າຍບັດນີ້. ຕ້ອງສະຫຼັບກັນແນວນັ້ນອາຈານເອີຍເນາະ. ສຳຄັນກໍຢູ່ທີ່ແຮງລະເນາະ. ແມ່ນໆໆ ແຕ່ກໍມີສ່ວນລະບໍ່ໄດ້ເນາະ ອັນກ່ຽວກັບລ່ອງນ້ຳນີ້ກໍໄດ້. ມີສ່ວນຢູ່ໜ້ອຍໜຶ່ງ ເພາະວ່າ ທາງເບື້ອງຂວານີ້ຊິມີຮົ່ມ ເຈົ້າ ເນາະ. ບາງທ່ານກໍສັງເກດວ່າ ໂອ້ ເບື້ອງຂວານີ້ຢາກ ໄລຍະອັນຄວາມໄກນີ້ຢາກໃກ້ໜ້ອຍໜຶ່ງເລີຍ. ເຈົ້າ. ເນາະ ແຕ່ວ່າກໍຂຶ້ນກັບສີພາຍຄືກັນພີ່ນ້ອງເຮົາ. ເຈົ້າ. ເນາະ ບາງຄົນຊ້ອມສອງມື້ມາລົງໂລດ ຄືທາງເຈົ້າພາບນີ້ ໂອ້ ຢາກອືດແດ່ວ່າຊັ້ນເນາະ. ຢາກຊ້ອມເຮືອແດ່ ເຮືອກໍຍັງບໍ່ທັນໄດ້ແລ້ວເທື່ອວ່າຊັ້ນ. ໂອ້ຍ ມັນເລີຍເປັນອຸປະສັກໜ້ອຍໜຶ່ງ. ເຈົ້າ ເນາະ ອັນນັ້ນຄືເຈົ້າພາບເພິ່ນ ນີ້ ໄມ້ຫຼຸດ ຈະໄດ້ເຈສິບມາ ອາໂລດ. ມັນຄືໜັກເກີນ ເບິດກູນີ້ເມືອເນາະ. ຢາລົດຫຍັງມາ? ຮະ? ຢາລົດຫຍັງມາ? ລົດນ້ອຍ ລົດນ້ອຍ ລົດຈັກ. ຖືວ່າຊິເປັນທາງອັນ ເຈົ້າພໍ່ເຊສາລະລອງນີ້ຢູ່ເບື້ອງຊ້າຍເນາະ. ເຈົ້າພໍ່ພູໂຮງໜຶ່ງນີ້ຢູ່ເບື້ອງຂວາເນາະ ຂອງເຂດວັດທະນະທຳ. ເອົາ ເລີ່ມປ່ອຍມາແລ້ວພີ່ນ້ອງ ເລີ່ມປ່ອຍມາແລ້ວພີ່ນ້ອງເອີຍ ນ້ຳຈະຈາກໆ ພີ່ນ້ອງ ບໍ່ຮູ້ວ່າໃຜເປັນໃຜຕອນນີ້ພີ່ນ້ອງເອີຍ ຕອນນີ້ເວົ້າບໍ່ໄດ້ ບອກອອກບໍ່ຖືກພີ່ນ້ອງ ຕອນນີ້ ຈີ່ເຂົ້າມາ ຈີ່ເຂົ້າມາ ຈີ່ເຂົ້າມາພີ່ນ້ອງ ເອົາກະຕີນ້ຳຂຶ້ນມາ ເຈີກັນ ຈີ່ຂຶ້ນມາ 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 ວ່າລູກເຫຼັ້ນຫຼາຍໆ ມັນຕ້ອງເຈີກັນນີ້. ເຈົ້າພໍ່ເຊສາລະລອງວ່າແນວໃດ ວ່າແນວໃດ ເຈົ້າພໍ່ເຊສາລະລອງວ່າແນວໃດ ໜີມາ ໜີມາ ຢູ່ໃສ ພໍ່ເຊສາລະລອງ ໜີຂຶ້ນມາ ໜີຂຶ້ນມາພີ່ນ້ອງ ເຈົ້າພໍ່ ຈີ່ຂຶ້ນມາ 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 ໜີ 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 ຍັງ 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 ຍັງຕອດຄໍກັນຢູ່ ຍັງໜີກັນບໍ່ຫ່າງ ຍັງໜີກັນບໍ່ຫ່າງ ຍັງຕອດຄໍກັນຢູ່ ຍັງຕອດຄໍກັນຢູ່ ວ່າແນວໃດ ຕີຢູ່ຊີພີ່ນ້ອງ ຕີຢູ່ຊີພີ່ນ້ອງ ຕີຂຶ້ນມາ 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 ຕີຂຶ້ນມາ. ຈັ່ງໃດກໍເຈົ້າພໍ່ພູໂຮງຖ້າຂ້ອຍແດ່ເດີ ຕອນນີ້ຢູ່ຊີພີ່ນ້ອງ ໂຕຈີຢູ່ຊີພີ່ນ້ອງ ຄູ່ຄີສູສີເຂົ້າມາແລ້ວ ເຈົ້າພໍ່ພູໂຮງໜີມາແລ້ວ ໜີມາແລ້ວ ໜີມາແລ້ວພີ່ນ້ອງ ໜີຂຶ້ນມາ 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 ເຈົ້າພໍ່ເຊສາລະລອງ ຈີ່ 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 ຈີ່ຂຶ້ນມາ ຈີ່ຂຶ້ນມາ ເຄື່ອງລຳເຮືອ ມາມັດເຄື່ອງລຳເຮືອ ເຈົ້າພໍ່ພູໂຮງວ່າແນວໃດ ຮັກສາຄວາມດີກ່ອນ ໜີໄປກ່ອນ ຖ້າແດ່ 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 ຂ້ອຍຊິຖ້າຢູ່ເສັ້ນໄຊ ຂ້ອຍຊິຖ້າຢູ່ເສັ້ນໄຊ ໜີຂຶ້ນມາ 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 ທັນດອກ ກັນຢູ່ເສັ້ນໄຊຄືເກົ່າ ພີ່ນ້ອງເຮົາ ຈັ່ງໃດກໍ ດີເຈຢູ່ ທັນກັນແລ້ວ ທັນກັນແລ້ວ ມາທັນກັນຢູ່ເສັ້ນໄຊ. ເອົາ ຕາມການເບິ່ງການຊົມ ຕາມສາຍຕາຂອງພີ່ໆນ້ອງໆເນາະ ຢູ່ທາງອັນ ທາງຊ້າຍທາງຂວາເນາະ ເຈົ້າໜ້າທີ່ຕົກອົກຕົກໃຈ ໂອ້ຍ ທີມໃດເດຊະນະ ພັກກິນເຂົ້າກ່ອນເນາະ. ເຈົ້າ ບັດນີ້ເລື່ອງທີຫົກນີ້ ເຈົ້າພໍ່ຜາແດງເນາະ ກໍຄືທາງອັນ ປກສ ປກສ ເນາະ ພົບກັບເຈົ້າພໍ່ເຊສາລະລອງ. ເຈົ້າ ຊິໄດ້ກິນເຂົ້າຢູ່ ຫຼັງຈາກ ຮະ ສີແດງຂອງເຮົາຫັ້ນນະ ນັ້ນແຫຼະຈັ່ງວ່າ ບໍ່ຮູ້. ໂອ້ຍ ມັນຊິໄດ້ຊະນະເຂົາບໍ່ໄດ້ ກໍບອກເຂົາບໍ່ຖ້າ ມັນແອບ ເຂົາຖ້າ ບໍ່ທັນຢູ່ນີ້ແຫຼະ ບໍ່ ຄັນຊຸມນີ້ບໍ່ຖ້າ. ໂອເຄ ໂອເຄ ເອົາແລ້ວເລີຍ ກັນແລ້ວເລີຍເດ້. ນີ້ຈັ່ງວ່າຊົງເຮືອແທ້ ເພງໂຕນີ້ ເພງຕັ້ງແຕ່ຂ້າບໍ່ທັນເກີດ. ກໍຖືວ່າທັງ ລູກເຮືອເສດຖະກິດເນາະ ລູກເຮືອເສດຖະກິດ ລົງເຮືອເນາະ ຂຶ້ນເຮືອ ຂຶ້ນເຮືອ. ຍັງອີກລອບສຸດທ້າຍ ລົງເຮືອສະດອກ ຂຶ້ນເຮືອເນາະ ຂຶ້ນເຮືອໄປທຽບທ່າ ແມ່ນ ທຽບຈຸດປ່ອຍເດີພີ່ນ້ອງເດີ. ຍັງອີກລອບໜຶ່ງເດີ ເຮົາກໍໄດ້ສອງລອງ ເພາະວ່າຍັງອີກເນາະ ຍັງອີກລອບໜຶ່ງ ລອບໜຶ່ງ ຫຼືວ່າຮອບໜຶ່ງເນາະ. ເຊີນລູກເຮືອເນາະ ຂຶ້ນເຮືອ ເພງມັນເກີດເດ້ ແລ້ວກໍລົງໄປຈຸດປ່ອຍໂລດເນາະ. ຈັ່ງໃດເພິ່ນກໍວ່າໃຫ້ແລ້ວ ເປີດແລ້ວ ຮ້ອງເພງ ໂອ້ຍ ປ່ອຍເຮືອ ເພງມັນເກີດ ແຕ່ຂ້າບໍ່ທັນເກີດ. ຈັ່ງໃດກໍຕອນແລກເຮົາກໍຍັງມີຄືເກົ່າຫັ້ນລະເນາະ ພີ່ນ້ອງເນາະ. ໂອ້ຍ ໃສ່ເລີຍ ບາງທ່ານ ຜູ້ເຊຍຜູ້ຊົມນີ້ກໍຕ້ອງໄດ້ຮັບປະທານອາຫານໄປນຳໄປເນາະ ເນາະ. ຫັກເຊືອກນີ້ ລົງມາ ໂຕນີ້ບໍ່ທ່ຽງເດ້ນີ້ ບໍ່ຕ້ອງຫຍັບມັນມາພີ້ເດ້ ເຊືອກປຽກ. ດຽວນີ້ຮອບຄັດເລືອກເຮົານີ້ກໍຍັງບໍ່ທັນໄດ້ແລ້ວເນາະ ພີ່ນ້ອງເນາະ ຍັງຫຼາຍ ຍັງຫຼາຍຮອບຢູ່ເນາະ. ເຊືອກຜ້າມັນແມ່ນແທ້ ໂຕນີ້ມັນໄປພຸ້ນຫຼາຍ ໂຕນັ້ນຕ້ອງຫຍັບໄປພຸ້ນອີກ ໂຕນີ້ແມ່ນເດ້ ບໍ່ເຊືອກປຽກຊື່ ແຕ່ວ່າມັນ ເຈົ້າ ມັນກິນກັນ. ເອົາ ເຊີນ ເຊີນ ໂຕນີ້ມັນສາຍໂຄ້ງ ເນາະ ໂຕນີ້ມັນສາຍໂຄ້ງ ຂຶ້ນເຮືອ ກິນກັນ ວ່າມັນ ແລ້ວກໍໄປຈຸດປ່ອຍໂລດເນາະ ພີ່ນ້ອງເນາະ. ບໍ່ຊັ້ນກໍຜູກຫຼັງນ້ຳ ເຮືອເຮົາບໍ່ທັນໄດ້ຮອດຈຸດປ່ອຍ ຜູກໄວ້ຫຼັງນ້ຳໂລດ ມີການປ່ອຍເຮືອໄດ້ເນາະ. ເຂົາເລັງແຕ່ດົນ ເຂົາກິນແລ້ວໝົດເນາະ. ປກສ ຄືບໍ່ໄດ້ຂຶ້ນມາຈັກເທື່ອ ໄທເລັງບາດດຽວເດ້ບັດນີ້ ຈຸອື່ນເຂົາພາຍສັບໄປເບິດແລ້ວ ແລ້ວພາຍເລັງບາດດຽວ. ບໍ່ ຮົ່ມໂຕນີ້ກໍເໝາະສົມດີຂະໜາດເລີຍ ຮົ່ມຢູ່ ເໝາະສົມດີຂະໜາດ. ບາງທີມຍັງບໍ່ທັນໄດ້ລົງເທື່ອເດ້ນີ້ເນາະ. ເຈົ້າ ລົງແລ້ວ ລົງແລ້ວເນາະ. ປກສ ດຽວນີ້ນີ້ ຍັງບໍ່ທັນມີຈັກຖ້ຽວ ຮອບທີຫ້າແມ່ນບໍ່? ອັນນັ້ນ ຮອບທີຫ້າ ແລກ ແລກ ກຳລັງມັນຊິມາໃຊ້ເບິດ ຄູ່ທີຫ້າສະດອກເນາະ. ໂອ້ຍ ເວົ້າຫຼາຍຮອບຫຼາຍກໍດອກເນາະ. ຄູ່ທີຫ້າ ຄູ່ທີຫ້ານີ້ເຈົ້າພໍ່ຊຽງສີໜຶ່ງເນາະ ພົບກັບເຈົ້າພໍ່ພູງສຶກສາ. ເນາະ ຫຼືວ່າຈາກຫ້ອງການສຶກສາທິການ ແລະ ກິລາເມືອງເນາະ ພີ່ນ້ອງເນາະ. ຈັ່ງໃດກໍຢ່າດອກ ສຳລັບສຶກສາເຮົາກໍໄດ້ເຂົ້າໄປແລ້ວຮອບໜຶ່ງແລ້ວເດ້ ອັນໄດ້ແຂ່ງແລ້ວຮອບໜຶ່ງສະດອກເນາະ. ອັນນີ້ກໍເປັນຮອບທີສອງແລ້ວ. ທາງອາຈານສຳລານວ່າ ໂອ້ຍ ສຶກສານີ້ໃຫ້ທັງອັນເຈົ້າພໍ່ຊຽງສີຊະນະ ເພິ່ນວ່າມື້ນີ້. ໂອ້ຍ ໝໍນັ້ນຊິເປັນໄຂ້ແລ້ວ. ທາງອາຈານສຳລານລາວວ່າຈັ່ງຊັ້ນເດ້. ແຕ່ວ່າໄຫ້ຍັງບໍ່ທັນໄດ້ໄຫ້ເດ້. ໄຫ້ແລ້ວ ໄຫ້ແລ້ວ. ທາງພຸ້ນເຂົາເຈົ້າເວົ້າຜິດກັນແລ້ວໄດ໋ ທາງນີ້ຊິຜິດກັນບໍ່ໄດ້ໄດ໋. ໂອ້ຍ ບໍ່ໄດ້ເດ້ ບໍ່ທັນໄດ້ໄຫ້ງ່າຍໆ ບໍ່ຍອມເຂົ້າກັບເບິ່ງກິນເຮືອນໄດ໋. ໂອ້ຍ ຊະນະແລ້ວບໍ່ໄດ້ຍໍເຂົ້າທ່ຽງແມ່ນ. ບໍ່ ມັນຊິເປັນໄຂ້ຫະ. ເອົາມາ ມັນຊິເປັນໄຂ້ຫະ. ລົງໄປແລ້ວເນາະ ພີ່ນ້ອງເນາະ ຕາກແດດ ສຶກສາກໍໄດ້. ລະ ເສດຖະກິດກຳລັງລົງໄປເນາະ ພີ່ນ້ອງເນາະ. ດຶງເຮືອເຂົ້າຝັ່ງແດ່ເດີ ພີ່ນ້ອງເດີ ເຮືອນີ້ເນາະ ເຮືອເສດຖະກິດ ຂອງເສດຖະກິດນີ້ນະ ເຂົ້າຝັ່ງ ແດ່ ເຂົ້າຝັ່ງແດ່ເດີ ເຂົ້າຝັ່ງແດ່ເດີ ບໍ່ຕິງນ້ຳເດີ. ປ່ອຍມາແລ້ວ ປ່ອຍມາແລ້ວ ພີ່ນ້ອງ. ສຶກສາ ສຶກສາ ສຶກສາສອງເນາະ. ເອົາເຮືອສອງນີ້ ກຳລັງເກັ່ງຄູ່ຈູ່ຈີກັນເຂົ້າມາ ພີ່ນ້ອງ. ເອົາ ອັນສຶກສາ ສຶກສາໜີເລີຍບໍ່ ໜີເລີຍບໍ່ ເອົາ ສຶກສາ ເອົາ ເຊັກສີໜຶ່ງ ໄປເດ້ ເຂົາເຮັດ ເອົາເລີຍ ເອົາ ມາແລ້ວ ບາດນີ້ ມາແລ້ວ ມາແລ້ວ ພີ່ນ້ອງເອົາ ຄູ່ສູສີກັນອີ່ຫຼີເວີຍ ພີ່ນ້ອງ ຢ່າໜີກັນ ຢ່າໜີກັນ ພີ່ນ້ອງ. ເບິ່ງກັນ ເບິ່ງໃນຕາ ເບິ່ງໃນຕາ ເອົາ ວ່າທີມໃດເປັນທີມ ເອົາ ເບິ່ງກັນຄັກໆ ພີ່ນ້ອງ ເບິ່ງກັນຄັກໆ ສຶກສາມາແລ້ວ ບໍ່ໃຫ້ ຈັ່ງໃດກໍ ເຈົ້າພໍ່ຊຽງສີກໍມາ ສຶກສາກໍມາ ພີ່ນ້ອງ. ເອົາ ຈັ່ງໃດກໍບໍ່ໃຫ້ລ່ວງແດນກັນເດີ ບໍ່ໃຫ້ລ່ວງແດນກັນເດີ. ເອົາ ລະວ່າ ຢ່າໜີກັນຫຼາຍເດີ ພີ່ນ້ອງ ຢ່າໜີກັນຫຼາຍ. ເອົາ ເອົານ້ຳແຕກຈັກໆ ເອົາ ອາຈານ ຕອງສີ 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 ຕອງສີຢູ່ຝັ່ງ ຕອງສີຢູ່ຝັ່ງ ສຶກສາຢູ່ຝັ່ງ ເອົາ ເອົາ ຈຸດນີ້ ຈຸດນີ້ ເອົາມາ ເອົາ ຊຽງສີ ເອົາ ນີ້ ສຶກສາ ສຶກສາ ເອົາ ເຂົ້າຜິດທາງພ້ອມ ພີ່ນ້ອງເອີຍ. ພໍຊຽງສີກັບເຂົາຄືກັນຈານເອີຍ. ນີ້ນະ ກໍລົງວັງຫັ້ນ ກໍລົງວັງຫັ້ນ ເຂົ້າລ່ອງດຽວກັນເລີຍບາດນີ້ ແມ່ນບໍ່ລະ? ເຈົ້າ ເອົາ ກໍບໍ່ເປັນຫຍັງພີ່ນ້ອງ. ບໍ່ໄດ້ເຂົ້າກັນ ເພິ່ນມາເວມາພີ້ອີກ. ມາແລ້ວ ບາດນີ້ພີ່ນ້ອງ ມາແລ້ວ ປ່ອຍກັນເຂົ້າມາແລ້ວ ຊິເປັນທາງເຈົ້າພໍ່ເຊສາລອງ ກັບເຈົ້າພໍ່ຜາແດງ ທັງ ປກສ ປກສ ປ້ອງກັນຄວາມສະຫງົບສຸກ. ເຈົ້າ ມັນບໍ່ທັນເບິດແຮງ. ເພິ່ນຊິວ່າແນວໃດ ເສດຖະກິດພີ່ນ້ອງເນາະ. ເຈົ້າພໍ່ຜາແດງຢູ່ວັງບາດນີ້ເນາະ ເຈົ້າພໍ່ເຊສາລອງຢູ່ທາງ ປກສ ປກສ ຢູ່ຊ້າຍ ເນາະ. ເອົາ ສອງເຫຼັ້ມສອງລຳ ຄຽງຄູ່ຈູ່ຈີກັນເຂົ້າມາແລ້ວ ລະຫວ່າງຫົວເຮືອສອງເຫຼັ້ມເນາະ ກຳລັງສະເໝີກັນ ສະເໝີກັນ ສະເໝີກັນ ສະເໝີກັນບາດນີ້. ເອົາ ຄູ່ຄີສູສີກັນອີ່ຫຼີພີ່ນ້ອງ ຄູ່ນີ້ ໂອ້ຍ ບໍ່ທຳມະດາ. ເອົາ ຢ່າຟ້າວໜີກັນເດີພີ່ນ້ອງ. ເອົາ ເອົາ ສາຍເຊສາລອງໜີມາກ່ອນ ສາຍເຊສາລອງໜີມາກ່ອນ. ເອົາ ມາ ໜີມາ ຖ້າວ່າໄດ້ ຖ້າວ່າໄດ້ ເອົາ ສາມບາດ ເອົາ ຖ້າໄດ້ ເປັນຈັ່ງໃດ ຍອມແພ້ເລີຍວ່າ. ຄ່ອຍພາຍ ນາຍທ້າຍຂອງເຂດເສດຖະກິດນີ້ເພິ່ນວ່າຍອມແລ້ວ ຂ້ອຍເອົາເຂົ້າຝັ່ງ ຂ້ອຍພັກຜ່ອນກ່ອນວ່າຊັ້ນ. ເອົາ ມາແລ້ວ ບາດນີ້ ມາແລ້ວ ມາແລ້ວ. ເອົາ ຜູ້ຊ່ວຍມາເລັນເດີ ມາຮອດຫຼັກໄຊເດີ ເຈົ້າຊະນະເດີ ຄັນມາຮອດຫຼັກໄຊບໍ່ຊະນະເດີ ເພິ່ນວ່າຈັ່ງຊັ້ນ. ເຈົ້າ ເອົາມາເຫຼັ້ມດຽວ ມາເຫຼັ້ມດຽວບາດນີ້. ຂອງເຂດເສດຖະກິດເພິ່ນຂໍພັກຜ່ອນກ່ອນ. ເຈົ້າ ເພິ່ນຢູ່ໃຕ້ຮົ່ມແລ້ວຂໍພັກຜ່ອນ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ມາແລ້ວ ມາແລ້ວ. ເຂົ້າເສັ້ນໄຊເວີຍ ເຂົ້າເສັ້ນໄຊໄປເປັນທີ່ຮຽບຮ້ອຍພີ່ນ້ອງ. ເອົາ ເກົ້າ ແປດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ ເຂົ້າໄປແລ້ວ. ຊະນະຍ້ອນເຂົາ.